ສະບາຍດີພໍ່ແມ່ໃຈບຸນທຸກທ່ານ, ສະບາຍດີ FC ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນ. ມັນບໍ່ປຽກຄັນໄດ້ບັດນີ້ ຖືວ່າສຸດໄປເລີຍແລ້ວນີ້. ຄັນວ່າເຮົາມີເງິນຫັ້ນກະ ນ້ອງກະເດີຍເຮັດກັນສາດຊື່ໆ ພໍດີງາມເນາະ. ພໍດີແລ້ວ ພໍດີຄືຄົນເລີຍ. ເໝາະສົມເລີຍນະ ເຮືອນນີ້ນ້ອຍ ເໝາະສົມກັບຄົນເລີຍ. ຖ້າວ່າເຮັດເບື້ອງນັ້ນ ເຮືອນຄົວກໍຍ່າງລົງເລີຍເນາະ ຍ່າງລົງກະລ່າງໄປແມ່ນບໍ່? ຂອບຂ້າງ 3 ແມັດ 9 ສອງອັນ. ແມ່ນ. ກັບ 4 ແມັດ 20 ສອງອັນ ຂອບຂ້າງພີ່ນ້ອງເອີຍເນາະ. ແລ້ວກໍຂອບລົບອັນ 6 ແມັດ 6 ແມັດ ໜຶ່ງອັນ ໜຶ່ງ ນີ້ມາລວມກັນ. ແລ້ວກະ ຕົວນີ້ລວມສັງກະສີຍາວສັ້ນ ລວມ 16 ແຜ່ນ. 16 ແຜ່ນ. ຕົວນີ້ລວມຂອບເປັນຫ້າ ຫ້າ. ໂທ້ ພີ່ນ້ອງເອີຍເນາະ ເປີດພາບມາກໍໄດ້ ມາຢູ່ທີ່ບ້ານນ້ອງກະເດີຍ ພີ່ນ້ອງເອີຍເນາະ. ໂທ້ ໄຟແດງໄວອີ່ຫຼີເນາະ. ຕີລູກຕັງແຫຼະ ພີ່ນ້ອງເອີຍ ໄວອີ່ຫຼີອັນນີ້ ແຕ່ບໍ່ສູງເນາະ. ໄດ້ບໍ່ເທົ່າໃດຄວາມສູງ ບ່ອນວົງປຸງອຽມ ຊິຕ່ຳແດ່ໜ້ອຍໜຶ່ງພີ່ນ້ອງເນາະ ຊິຊື້ 60 ເນາະ. ພໍດີເໝາະສົມກັບເຮືອນ ເໝາະສົມແຫຼະກັບເຮືອນ ເຮືອນນ້ອຍເດ້. ຊື້ບ້ານກັບບ້ານນ້ອຍ. ບ້ານນ້ອຍ ແລະ ບ້ານແມັດນີ້ແຫຼະ ພີ່ນ້ອງເອີຍເນາະ. ໂທ້ ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ໆຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາພົບມາພໍ້ກັນກະຕອນທ່ຽງໆ ພີ່ນ້ອງເອີຍ. ມື້ນີ້ມາແຕ່ເວັນແດ່ ເພາະຊິໄປຫານ້ອງສາລີ ພີ່ນ້ອງເອີຍເນາະ ເພາະວ່າທາງນ້ອງເພິ່ນຊິເມືອວຽງຫັ້ນແຫຼະ ຫຼືວ່າບາງທີຊິໄປຮັບເອົານ້ອງເພິ່ນເລີຍ ພີ່ນ້ອງເອີຍເນາະ ກັບບ່າວຕູນ ຖ້າຢ້ານບໍ່ມີລົດຫັ້ນນະ. ຖ້າມີລົດກະ ບ່າວນົງໄປກະຊິໄປອັບເດດແຕ່ນ້ອງຊາຍແລ້ວກະເມືອເນາະ ບ່າວຕູນ. ອັບເດດນ້ອງເພິ່ນ ມີຜູ້ໃຫຍ່ເພິ່ນ. ໂດຍ ສະບາຍດີ ໂດຍ ສະບາຍດີແດງ ສະບາຍດີເດີ ອ້າຍແດງເດີ. ສະບາຍດີ. ກິນເຂົ້າແລ້ວບໍ່? ກິນແລ້ວ. ມາໄວແທ້ກິນ. ກໍໄວເຕີບນີ້ແຫຼະ. ປຸບໆໆໆ ບາດດຽວບໍ່? ບໍ່ຍາກ. ໂທ້ ພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີນ້ອງກະເດີຍ ພີ່ນ້ອງເອີຍ. ມາໃສ່ເຄື່ອງຕົວເກົ່າ. ສະບາຍດີນະບ່າວນົງ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນ. ໂດຍ ພີ່ນ້ອງເອີຍເນາະ. ໂອ້ ໄວແທ້ອ້າຍແດງ ຕີຂາວແລ້ວບໍ່ນີ້? ແມ່ນ. ແລ້ວກໍໃສ່ຂາວແລ້ວ ພໍດີເລີຍເນາະ ບັດນີ້ເນາະ. ແມ່ນ. ໂຕນີ້ ບໍ່ຕີນຄັນໄດນີ້ ບໍ່ຕີນຄັນໄດ ຕົວໃດມັນຕ່ຳ. ເຮັດບໍ່ ມຸກບໍ່ ຕີນຄັນໄດ ຫຼືວ່າຊິເຮັດຊື່ເລີຍບັດນີ້? ແຕ່ເຮືອນນ້ອງພອນຫັ້ນ ນ້ອງພັນ ນ້ອງພັນຫັ້ນບໍ່ມີມຸກເດ້. ບໍ່ມີນະ ມັນແບບຍາວໄປເລີຍແມ່ນບໍ່ນີ້ເນາະ? ແບບຍາວມາເລີຍ ມັນຈະບໍ່ປຽກຄັນໄດ. ມັນບໍ່ປຽກຄັນໄດບັດນີ້. ຖືວ່າສຸດໄປເລີຍແລ້ວນີ້. ຄັນວ່າເຮົາມີເງິນຫັ້ນກະ ນ້ອງກະເດີຍເຮັດກັນສາດຊື່ໆ ຢູ່ນີ້ເນາະ ແຕ່ກໍບໍ່ປຽກດອກ ຮອດພີ້ເນາະ. ບໍ່ໄດ້ປຽກດອກ ມັນ ເຮັດຊື່ມາເລີຍ ແບບນີ້ແຫຼະ ພີ້ໂລດໄດ໋. ແບບນີ້ເລີຍ. ເປັນເຄິ່ງເຮືອນນ້ອງກະເດີຍເລີຍ. ງາມແລ້ວເນາະ ໄດ້ແລ້ວ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ ຄັນໄດນີ້ໂອເຄ ບໍ່ມີປຽກ. ເປັນຫຍັງນີ້ເນາະ ສັງກະສີນີ້ມື້ອື່ນແຫຼະ. ພໍດີຖືກ 3 ແມັດ 8. ເບື້ອງນີ້ໃດ໋. ແມ່ນ. ແມ່ ແທກໃໝ່ ແທກໃໝ່. ແມ່ນ ວ່າ 3 ແມັດ 5. 3 ແມັດ 5 ພໍດີມັນວິດອັນນ່າໜ້ອຍໜຶ່ງ ໜ້ອຍໜຶ່ງພະ ພະ 3 ແມັດ 8. ນີ້ແຫຼະ. ບໍ່ຢາກໃຫ້ມັນປຽກຄັນໄດຫັ້ນນະ. ທາງຫຼັງຫັ້ນເທົ່າໃດ? ທາງຫຼັງຫັ້ນ 4 ແມັດ 20. 4 ແມັດ 20 ລື່ນນີ້ເດ້. ທະບຽນວ່າເທົ່າໃດ? 4 ແມັດ 10. ເທົ່ານັ້ນແຫຼະ. ແຕ່ນີ້ 4 ແມັດ 20 ເນາະ. 20 ແຫຼະ ທຳອິດວ່າ 4 ແມັດ 5. 4 ແມັດ 5 ພຸ້ນລະເນາະ. ແມ່ນ. ຫຼຸດມາເພີ່ມເບິ່ງນີ້ ຫຼຸດເອົາ ຫຼຸດມາເພີ່ມເບິ່ງນີ້ເນາະ. ແມ່ນ. ກໍສ່ຳກັນຫັ້ນແຫຼະ. ກໍຊິອອກມານີ້ນີ້ເທົ່າໃດ? ອອກມານີ້ 80. 80. ມັນຈຶ່ງບໍ່ພະປານໃດ ຈຶ່ງງາມ. ພີ້ແຫຼະ 16 ແຜ່ນເນາະ. 50 ກໍຖືກ 14 ແຜ່ນ. 16 ກໍແລ້ວພໍດີ. ຄັນເອົາ 80 ເອົາ 80 ເລີຍ ຖືກ 16 ແຜ່ນ. ເອົາ 80 ເລີຍ. 16 ແຜ່ນເລີຍໂລດ. ມັນຈຶ່ງງາມແດ່ ແລ້ວກໍມັນຈຶ່ງບໍ່ພະ. ມີແຕ່ ດຽວນີ້ມີແຕ່ທາງໄມ້ນັ້ນຊື່ເນາະ ງົບ. ງົບທາງໄມ້ ວົງປະຕູວົງອຽມເນາະ ຍັງເນາະ ບໍ່ທັນມີພີ່ນ້ອງ ປະຕູວົງອຽມ ແລ້ວກໍລູກຕີ ແຕ່ວ່າກໍຍັງບໍ່ພາວວ່າດອກຕອນນັ້ນ ເຮັດໄປເທື່ອນ້ອຍ ເຮັດໄປເທື່ອນ້ອຍແຫຼະ ມີແຕ່ວ່າໃຫ້ທາງອ້າຍເພິ່ນຕີຂາວຕີຫຍັງ ແລ້ວກໍມື້ອື່ນບ່າວນົງກັບບ່າວຕູນຊິໄປສັ່ງສັງກະສີ ມີແຕ່ຈົດລະອຽດ ທາງໜ້ານີ້ຂອບອີ່ຫຍັງຫັ້ນລະອຽດໝົດເລາະ ຈົດມາ ຈົດແລ້ວກໍສົ່ງໃສ່ ສົ່ງ ທັນໄດ້ສົ່ງ ໂດຍ ໂທລະສັບກໍຕາຍ ໂທລະສັບຕາຍ ແມ່ນ ຊິສົ່ງແນວໃດບາດນີ້ ຈົດຢູ່ນີ້ກໍໄດ້ ມີບໍ່ປຶ້ມຈ້ະ ມີ ຈົດ ເອົາໃຫ້ອ້າຍແດງຈົດລະອຽດຮຽບຮ້ອຍ ຂອບເທົ່ານັ້ນ ຂອບເທົ່ານີ້ ແລ້ວກະມື້ອື່ນສັ່ງເອົາເລີຍ ແຕ່ຕອນເຊົ້າເລີຍ ໃຫ້ເພິ່ນມາສົ່ງ ເພາະວ່າມີໂຮງສີນະ ມີຫຍັງ ບ່ອນຢຽບສັງກະສີໃໝ່ເດ້ ສັງກະສີໃໝ່ ເອົາບ່ອນໃໝ່ມັນຕັ້ງນີ້ໃກ້ໆນີ້ ເອົາຢູ່ນີ້ ບ່ອນນີ້ເນາະ ບ່ອນທະນາຄານຫັ້ນ ກໍລອງໄປຖາມເບິ່ງລາຄາຫຍັງ ຊິລາຄາສ່ຳໃດເນາະ ກໍຫວຽດຄືກັນນະ ຫວຽດຄືກັນ ແຕ່ວ່າເພິ່ນຊິໄປສົ່ງບໍ່ ຄັນເພິ່ນບໍ່ໄປສົ່ງ ເຮົາກໍຈຳເປັນເອົາຢູ່ພຸ້ນ ຢູ່ພຸ້ນບ່ອນ ເພິ່ນບໍ່ສົ່ງ ເພິ່ນວ່າລາຄາອີກ ຄ່າສົ່ງອີກຕ່າງອີກ ຄ່າສົ່ງຕ່າງ ແຕ່ວ່າແພງກໍບໍ່ໄປແຫຼະ ຄັນວ່າບໍ່ແພງຄືຢູ່ລຸ່ມກໍ 100,000 ກໍພໍໃຫ້ນະ ຄ່າສົ່ງ 100,000 ພີ່ນ້ອງເອີຍເນາະ ຊິພໍໃຫ້ຢູ່ ໃຫ້ເອົາໃຫ້ປຶ້ມເພິ່ນວ່າ ໂດຍ ແລ້ວສັງກະສີຈຶ່ງຄ່ອຍວ່າກັນເລື່ອງງົບ ເລື່ອງງົບວົງກົບ ຈັ່ງວ່າກັນ ແຕ່ຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ ເລື່ອງແລ້ວ ແລ້ວໄວກະເປັນໄປບໍ່ໄດ້ເດີນ້ອງເອີຍເດີ ໂດຍ ກໍຄ່ອຍນີ້ແຫຼະພີ່ນ້ອງເອີຍເນາະ ກໍໄດ້ອີ່ດອກ ເລື່ອງແລ້ວກໍແລ້ວດອກ ໃຫ້ກຳລັງໃຈນ້ອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ ຢູ່ທາງນັ້ນກໍໄດ້ ມີຄວາມສູງພໍດີງາມເນາະ ພໍດີແລ້ວ ພໍດີຄືຄົນເລີຍ ເໝາະສົມເລີຍນະ ເຮືອນນີ້ນ້ອຍ ເໝາະສົມກັບຄົນເລີຍ ຖ້າວ່າເຮັດເບື້ອງນັ້ນ ເຮືອນຄົວກໍຍ່າງລົງເລີຍເນາະ ຍ່າງລົງກະລ່າງໄປແມ່ນບໍ່? ໂດຍ ເຮັດເຮືອນຄົວຕ່ຳໆເອົາແມ່ນບໍ່? ເຮືອນຄົວເຮັດຢູ່ໃສ? ໂດຍ ເດ້ ຢູ່ລຸ່ມ ຂ້າງຫັ້ນບໍ່? ຂ້າງຫັ້ນແຫຼະ ຫຼືວ່າຢູ່ນີ້ບໍ່ນ້ອງ? ຢູ່ໃສ? ແຕ່ຂ້າງຫັ້ນແຫຼະເຮັດ ປະຢັດພື້ນທີ່ນ້ອງເພິ່ນນະ ຢູ່ໃສ? ທາງຫົວ ເຂົ້າຫັ້ນເລີຍ ຍາກເດ້ ມັນຈ້ຳຫັ້ນເດ້ ຈ້ຳສະດິນເຂົ້າຈັກແມັດເຈົ້າ? ແມັດໜຶ່ງໄດ້ບໍ່? ເອົ້າ ແມັດຫ້າ ໄດ້ບໍ່? ທ້ອງແລກເບິ່ງ ໃສ່ແມັດ ຂຶ້ນເອົາເບິ່ງ ເດີ ເບິ່ງໃຫ້ນ້ອງຮອດນີ້ ປຸບ ສັງກະສີກໍສຳຮອດນີ້ ແບບເຮືອນນ້ອງຊອນຫັ້ນເນາະ ແມ່ນ ເຮືອນນ້ອງຊອນ ນີ້ ສ່ຳນີ້ ຢ່າມັນຂຶ້ນໃສ່ເຮືອນຫັ້ນນະ ເຮົາເລີຍຢາກໃຫ້ຫຍັບແຕ່ເຮືອນເຈົ້າ ຄວັນຂຶ້ນບໍ່? ຄວັນຂຶ້ນ ອ້າຍເລີຍວ່າເຮັດບ່ອນນີ້ເນາະ ມັນຈັ່ງວ່າໄລຍະຫ່າງສ່ຳນີ້ເດ້ ປະມານນີ້ແມ່ນບໍ່? ບ່ອນນີ້ຫຼັງໜຶ່ງຫັ້ນນະ ເຈົ້າບໍ່? ເຮັດຫຼັງໜຶ່ງອີກ ກໍເອົາ ກໍຫຼັງໜຶ່ງ ຂຶ້ນວ່າແບບອີ່ຫຍັງ ແບບນີ້ເລີຍນະ ເຮັດນ້ອຍໆນະ ແມັດ ເອີ້ນວ່າ 2 ແມັດຊື່ໆນະ ບ່ອນດັງໄຟຊື່ ກິນເຂົ້າກິນນ້ຳກະເຮົາເທພື້ນເດ້ ກິນເຂົ້າກິນນ້ຳເດ້ ຂອງຫຼານ ເຮົາເທພື້ນເອົານະ ເຮັດເຮືອນຫ້ອງນ້ຳນ້ອງຊອນ ຫ້ອງເຮືອນຄົວນ້ອງຊອນ ເດ້ເນາະ ຢູ່ເຊໂປນທີ່ບ່າວລີເພິ່ນເຮັດຫັ້ນແຫຼະ ໄມ້ ຄັນສົມມຸດຍັງມີເຫຼືອກະພໍດີຫ້ອງນ້ຳນ້ອງເພິ່ນແຫຼະເນາະ ບໍ່ເຫຼືອດອກ ເຫຼືອໂຕຄົດໂຕງໍນີ້ ໄດ້ຢູ່ ຈະໃຫ້ນ້ອງ ພໍ່ນ້ອງກະເດີຍໄປຕັດໄມ້ ໄມ້ຊິໄຟ ໄປຕັດໄມ້ ໄມ້ເສົາເນາະ ຖ້າມີ ເຊັ່ນວ່າຖ້າມີຍັງເຫຼືອແດ່ຈັກໜ້ອຍ ສົມມຸດວ່າມີງົບເຫຼືອ ກໍໄດ້ຊື້ ອີຫຍັງເອີ້ນ ໄມ້ອັດ ແອ້ມໃຫ້ນ້ອງເພິ່ນ ເອົາໄມ້ອັດແອ້ມ ສັງກະສີດີກວ່າ ຕີໃສ່ຕ່າງໆ ຕ່າງໆ ສັງກະສີກໍໄດ້ ບໍ່ແຕກ ຖ້າວ່າມີເດ້ ຖ້າບໍ່ມີກໍໃຫ້ນ້ອງເພິ່ນແຫຼະ ບໍລິຫານເອງຕອນນັ້ນ ຫ້ອງນ້ຳບໍ່ຍາກດອກເນາະ ໂດຍ ຮັບຈ້າງຮັບບາຍແລ້ວ ເກັບຈັກໜ້ອຍ ມັນແລ້ວເຮືອນນີ້ ກໍເອົາແຫຼະ ເຮືອນຄົວຈັ່ງໃດກໍເພິ່ນເຮັດສ່ຳໃດສ່ຳໜຶ່ງກໍເອົາແຫຼະ ເຮືອນຄົວກໍບໍ່ຫຼູຫຼາຫຍັງດອກ ເຮືອນຄົວນ້ອຍໆນີ້ 2 ຄູນ 2 ພໍລະ 2 ຄູນ 2 ແຕ່ນີ້ມາພີ້ 2 ແມັດຄູນ 2 ແມັດນັ້ນແຫຼະກໍພໍ ເຮັດສ່ຳໃດມັນກໍໄດ້ແລ້ວສ່ຳນັ້ນ ຍ່າງລົງມາແລ້ວຫັ້ນກໍລອດ ລອດຈົນອັນນີ້ເລີຍ ລອດກອງລ່າງເລີຍ ທ່ຽວເຮືອນໃຫຍ່ກັບເຮືອນຄົວແມ່ນລອດກອງລ່າງເລີຍ. ເຮືອນນ້ອງບ້ານຄືກັນນັ້ນແຫຼະ ລອດກອງລ່າງ. ນ້ອງບອງກໍລອດກອງລ່າງກັນ ແຕ່ເຮືອນມັນໃຫຍ່ເດ້ນ້ອງບອງ ເຮືອນນ້ອງກໍເລີຍສ່ຳນີ້ແຫຼະ ສອງຫ້ອງນອນ ເພິ່ນວ່າ ມັນຄືບ່າວນົງຫັ້ນ ເຮັດເຮືອນຄົວກັບເຮືອນໃຫຍ່ດຽວເລີຍ ບໍ່ມີເງິນ ແຕ່ມັນເປື້ອນເນາະ. ມັນກໍຊິເປື້ອນແດ່ພີ່ນ້ອງເອີຍ. ງາມໃດ໋ໄມ້ລາວເນາະ ໄມ້ແດງ ຊື່ອີ່ຫຼີ ຊື່ຢັດເລີຍ. ໜ້າຈະພໍຢູ່ໄມ້ອັນນີ້ເນາະ. ໄປ ຈັກເລີຍ ພໍຢູ່ ພໍອີກດອກ ກໍຍັງຢູ່. ອັນນີ້ແມ່ນໄມ້ຂອງພໍ່ນ້ອງກໍເດີຍ ແຕ່ວ່ານີ້ ໂດຍ ໄມ້ແປ້ນພໍດີພໍບໍ່? ກັບມັນເລີຍເນາະ. ເອີ ພໍດີພໍ ປານລົມ ກັບປານລົມເລີຍ. ປານລົມ. ເຫຼືອຕົວນັ້ນທີ່ນ້ອງກໍໄດ້ເພິ່ນໄດ້ແອ້ມເຮືອນຄົວ. ເອີ ເຫຼືອສາມແຜ່ນຈັກ ສີ່ແຜ່ນ ຫ້າແຜ່ນ ສາມແຜ່ນ ກວ່າເດ້ເວີຍ ສາມແຜ່ນ ສີ່ແຜ່ນ. ມັນເດີ ຕົວນີ້ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດແຜ່ນ ແປດແຜ່ນ ແປດແຜ່ນພັດລົມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ເກົ້າ 10 11 12 13 14 14 ແຜ່ນ ໄມ້ແປ້ນ 14 15 ແຜ່ນ 16 ແຜ່ນ ເຫຼືອ 16 ແຜ່ນ ແຕ່ວ່າໄປແປດແຜ່ນເນາະ ກໍຍັງເຫຼືອແປດ ໄມ້ແປ້ນເຫຼືອແປດແຜ່ນ ເອີ ແປດແຜ່ນ ພີ່ນ້ອງເອີຍ. ອັນນີ້ກໍຍັງໄດ້ໃສ່ຢູ່ ຮະ ເອີ ແປດ ເຫຼືອເຈັດແຜ່ນ ເຈັດແຜ່ນ ເຫັນເນາະ ເຈັດແຜ່ນກໍເອົາໄວ້ເຮັດຫ້ອງນ້ຳ ເອົາໄວ້ອີ່ຫຍັງ ພີ່ນ້ອງເອີຍເນາະ. ຢູ່ໃສໄອ້ແດງ? ຢູ່ນາ ມາໄລ່ຢູ່ພີ້ ມາໄລ່ລຶກລັບແທ້ ມາໄລ່ລຶກລັບແທ້ ໄລ່ຢູ່ໃນພຸ້ນ ອອກມາໄລ່ຢູ່ນອກນີ້ແດງ. FC ເພິ່ນເບິ່ງນຳແດ່ນີ້. ສອງແມັດໜຶ່ງຕົວນີ້ ພໍດີງາມເນາະ ງາມເດ້ເຮືອນກະເດີຍ. ໂດຍ ນ້ອຍອອກປອກດີເນາະ ເອີ ງາມບໍ່? ເອີ ງາມ ເພິ່ນວ່າອອກປອກດີພີ່ນ້ອງເອີຍ ຄັກ. ມີແຕ່ຊິຊື້ນັອດມາໃສ່ເນາະ ມື້ອື່ນເອົານັອດເລີຍ ມື້ອື່ນ ຊື້ສັງກະສີແລ້ວຊື້ນັອດເລີຍ ມື້ອື່ນ. ໃສ່ນັອດບໍ່ ສັງກະສີ? ສັງກະສີບໍ່? ໃສ່ຕະປູເອົາ ຕະປູແຫຼະ. ໃສ່ນັອດນີ້ກໍຄັກຢູ່ ແຕ່ວ່າມັນສ່ຽງຫຼາຍ ແມ່ນບໍ່? ເຮົາບໍ່ຮູ້ສີມືເດ້ ແດງ ຈະໄດ້ໄປຫັດແປດ ໂອ້ຍ ເສຍຫາຍໝົດ. ນັອດບໍ່? ຕະປູດີກວ່າເນາະ ເພາະວ່າລົມ ຈັ່ງໃດບໍ່ຖືກ ຈັ່ງໃດ ເທົ່າໃດຈະໄລ່? 16 ແຜ່ນ. ເອີ 16 ແຜ່ນ ຈັກແມັດ? ຕໍ່ 3 ແມັດນີ້ 3 ແມັດ 9 3 ແມັດ 9 ແຜ່ນ ແມ່ນແລ້ວ ເພາະເຮົາຊິເອົາລົງນີ້ 10 ເຊັນເດ້. 3 ແມັດ 9 ແປດແຜ່ນ 3 ແມັດ 4 ແມັດ 20 ນີ້ ແປດແຜ່ນ. 3 ແມັດ 9 4 ແມັດເລີຍຊະ. 4 ແມັດມັນກໍໄດ້ຕັດຖິ້ມອີກ. ອັນນີ້ອ້າຍແດງໄລ່ເຜື່ອ ແຕ່ວ່າ ແມ່ນ 4 ແມັດ 9 ເອົາ 3 ແມັດ 9 ໄລ່ເຜື່ອ 3 ແມັດ 9 ແມ່ນບໍ່? ເອີ ແປດແຜ່ນ ຂອບຂ້າງ ຂອບຂ້າງ 4 ແມັດ ຂອບຂ້າງ 4 ແມັດ 20 ແປດແຜ່ນ ຂອບຂ້າງເທົ່າໃດ? ຂອບລົບຈັກແມັດ? ຂອບລົບ 6 ແມັດ. 6 ແມັດ. ຂອບຂ້າງ 3 ແມັດ 9 ສອງອັນ. ແມ່ນ. ກັບ 4 ແມັດ 20 ສອງອັນ ຂອບຂ້າງພີ່ນ້ອງເອີຍເນາະ. ແລ້ວກໍຂອບລົບອັນ 6 ແມັດ 6 ແມັດ ໜຶ່ງອັນ ໜຶ່ງ ນີ້ມາລວມກັນ. ແລ້ວກໍ ຕົວນີ້ລວມສັງກະສີຍາວສັ້ນ ລວມ 16 ແຜ່ນ. 16 ແຜ່ນ. ຕົວນີ້ລວມຂອບເປັນຫ້າ ຫ້າ ແລ້ວກໍມາໄລ່ບາດນັ້ນ ຖືກເທົ່າໃດ? 6 ແມັດ ໂດຍສະເພາະເລີຍພຸ້ນ. ແມ່ນ. 6 ແມັດນັ້ນແຫຼະ ເຮືອນ 6 ແມັດເດ້. ບໍ່ເຜື່ອບໍ່ ສ່ຳ 6 ແມັດ 10 ເປັນຫຍັງ? ເຜື່ອກໍດີຄືກັນ. ຢ້ານວ່າ ຢ້ານວ່າເນາະ. ມັນກໍໝວດໃໝ່ 6 ແມັດ ນີ້ 6 ແມັດ 10 ຕັດອີກແລ້ວ. ເຜື່ອເດ້. ໂອ້ ເປັນຄວາມຊົ່ວ ແຕ່ມັນແນ່ນອນແລ້ວນະ. ໂອເຄ ປະມານນີ້ພີ່ນ້ອງເອີຍ. ແຕ່ວ່າເລື່ອງລາຄານີ້ ມັນໄດ້ລວມເນາະ ເທົ່າໃດເນາະ? ບໍ່ໄດ້ລວມ ບໍ່ລວມກໍໄດ້ ເຮົາບໍ່ຮູ້ລາຄາ. ລາຄາກໍ 90 ພັນ. ຕະຫຼາດມັນ ແຕ່ວ່າຕົວຂອບນີ້ຊິຕ່າງ ຂອບວ່າລາຄາເທົ່າໃດ. ໄລ່ລວມໃຫ້ເຈົ້າກໍໄດ້. ມີແຕ່ເຮົາໄປໄລ່ຢູ່ພຸ້ນນັ້ນແຫຼະ ສ່ຳໃດສ່ຳໃດ ດີແທ້ເຮົາກໍໄລ່ກ່ອນນະເຮົາ. ເອົາເລີຍບໍ່ນະ? ເອົາເລີຍ ດຽວຊິສົ່ງກັບໂທລະສັບຕາຍ ແລ້ວກໍເລີຍຕະປູອີກ. ສະບາຍແດງຕາຍ ເສັດບາດນີ້ ຕິດຕໍ່ງານແນວໃດບາດນີ້? ຊື້ໃໝ່ ເງິນອອກ ເອົາຄັນໜຶ່ງແປງ ແລ້ວເຮືອນນີ້ກໍຊື້ໃໝ່ ແລ້ວເຮືອນນີ້ຊື້ໃໝ່ເລີຍ. ແປງຢູ່ເດ້ ໃຊ້ໄດ້ ໄປແປງວານນີ້ ສາຍອັນນັ້ນມັນຂາດ ສາຍສັນຍານຂາດ ສາຍສັນຍານຂາດ ສາຍສັນຍານ ໂອ້ ນີ້ສາຍສັນຍານຢູ່ໃນ ສາຍສັນຍານຂາດ ໂທບໍ່ໄດ້ ໂທອອກກໍບໍ່ໄດ້. ໂທເຂົ້າໂທອອກບໍ່ໄດ້. ແມ່ນ ສາຍສັນຍານຂາດ ແປງໃໝ່. ໄປເອົານັ້ນ ກະທິນແດງຢູ່ລົດເໝາະຢູ່ເບາະ ເອົາໃຫ້ອ້າຍແດງເພິ່ນ ຊື້ແຕ່ວານນີ້ແຫຼະ ແຕ່ວ່າເພິ່ນເມືອກ່ອນ ກໍເລີຍລືມເອົາໃຫ້ຊະ. ຄ່ຳເນາະ. ບັດ ເອົ້າ ວະ ແລ້ວກະທິນແດງຊື້ບໍ່ໄດ້ໃຫ້ວະ ເອົາໄວ້ຫັ້ນແຫຼະວະ ພີ່ນ້ອງເອີຍເນາະ. ເລີຍປະໄວ້ຫັ້ນນະ. ມີແຕ່ຊິມຸງກ່ອນເນາະ. ໄມ້ແປ້ນເຫຼືອບໍ່ ໄມ້ແປ້ນ? ເຫຼືອຈັກແຜ່ນ? ກໍໄລ່ປະມານແປດ ສ່ຳນັ້ນ. 10 ແຜ່ນ ແປດແຜ່ນ ແປດແຜ່ນກໍຢ່າປະໄວ້ ບາງທີນ້ອງເຮັດເຮືອນຄົວຫຍັງ ໃຫ້ເພິ່ນໄວ້ປະເພິ່ນເລີຍ. ເຫຼືອສ່ຳໃດກໍ ແຕ່ໄມ້ເຊັນນີ້ພໍຢູ່ບໍ່? ໄມ້ເຊັນພໍ ພໍເປະເນາະ. ດີງາມພີ່ເນາະ. ຕອນນີ້ມີແຕ່ອີ່ຫຍັງ ຄັນໄດ ໄມ້ຄັນໄດມີເຫຼືອ? ຄັນໄດບໍ່ມີ. ຊິໄດ້ແຕ່ໃສ? ໄມ້ເທິງຫັ້ນແຫຼະ ໄມ້ນ້ອຍ. ໄດ້ຢູ່ບໍ່? ໄມ້ອັນນີ້ແຫຼະເນາະ. ເອົາຈັກມາ ຈັກກໍບໍ່ໄດ້. ນ້ອງກໍເລີຍໄປຢືມຈັກເຂົາຢູ່ນີ້. ໄປຢືມຈັກ. ໂດຍ. ປາດກໍໄດ້ຢູ່ດອກ. ໄດ້. ປາດໄດ້ ອັນນ່າ ເຮັດອັນນັ້ນ ສາມເລີຍ. ເຮັດ ມັນຢຽບ ມັນຢຽບ. ເປັນຕົວແມ່ມັນ ຕົວນ້ອຍເອົາ. ຕົວນັ້ນກໍໄດ້ແຫຼະ ເຮັດແບບດຽວເຮືອນນ້ອງພັນນັ້ນແຫຼະ. ຄັນວ່າໄດ້ກໍເອົາແຮ່ຊາຍມາເລີຍກໍດີ. ເອົາເຮັດຕົວນັ້ນກ່ອນ ຢຽບ. ແຕ່ເຮົາຕ້ອງຊື້ນັ້ນກ່ອນ. ມີງົບແລ້ວ. ບໍ່ ເຮົາຊື້ນັ້ນກ່ອນ ຊື້ສັງກະສີກ່ອນວ່າແມ່ນ ສັງກະສີກ່ອນ. ຊື້ສັງກະສີຫັ້ນກ່ອນ ຖ້າມີກໍຊື້ ຖ້າມີງົບກໍຊິຊື້ບ້ານອັນນີ້ກ່ອນ ບ້ານກະບົງຫັ້ນກ່ອນ. ຄັນໄດນຳຫຼັງ. ຕົວນີ້ກໍເຮັດຄັນໄດ ຄັນໄດປ້ອມກ່ອນກໍໄດ້. ເຮັດຄັນໄດປ້ອມກ່ອນ ຕໍ່ກ່ອນ ພໍໄດ້ຂຶ້ນນີ້ນະ. ນີ້ຂຶ້ນກໍຍາກຢູ່. ຄັນໄດຂອງແທ້ຕອນນັ້ນມັນເກີນໄປພີ່ນ້ອງເອີຍ ໂດດຂຶ້ນໂດດລົງ. ຖືວ່າໄວເຕີບເລີຍເນາະ ຈັກມື້ແຫຼະ? ຫ້າມື້ ທິດໜຶ່ງພີ່ນ້ອງເອີຍ. ບໍ່ເກີນ 2 ທິດແລ້ວນະ. ກາຍເຄິ່ງເລີຍເດ້ນີ້ເນາະ. FC ວ່າໃຫ້ຊື້ໄມ້ເຊີລາແບບເຮືອນນ້ອງພັນ ມັນບໍ່ມີພີ່ນ້ອງເອີຍເນາະ. ເພາະວ່າມີກະນ້ອງເພິ່ນຊື້ມາແລ້ວເດ້. ແມ່ນ. ຈະໄປປ່ຽນບໍ່ເປັນ ຊື້ຈັກປີໃດ ຈັກປີແລ້ວຊື້? ຫຼາຍປີແລ້ວ ນະ ຫຼາຍປີແລ້ວ. ນ້ອງພັນບໍ່ແມ່ນວ່ານັ້ນໃດ ເປັນເຂົາທາສີໄມ້ແປ້ນນີ້ໃດ ເຂົາໄມ້ແປ້ນເອົາ ເອົາມາທາສີຫັ້ນນະ. ເຮືອນນ້ອງພັນບໍ່ແມ່ນວ່າໄມ້ເຊີລາເດ້ ບໍ່ແມ່ນ. ສີຂຽວ. ຂຽວອ່ອນ. ຂຽວອ່ອນ. ແມ່ນຂຽວອ່ອນ ຂຽວບໍ່ນັ້ນນະ ແນວນີ້ນະ ມັນເປັນອັນນີ້ ສີຟ້າ ຟ້າອ່ອນ ຟ້າແບບທ້ອງຟ້ານີ້ນະ. ຄືບໍ່ສູ່ເຫັນຕະຫຼາດ. ບໍ່ມີ. ຢູ່ບ້ານເຮົາບໍ່ສູ່ເຫັນສີແບບນີ້. ມັນບໍ່ມີບໍ່ແຫຼະ ເຂົາທາຊື້ເອົາ ເຂົາຊື້ແບບມາທານະ ໄມ້ແປ້ນ ມີ. ແມ່ນ ຊື້ສີມາ ແລ້ວກໍຊື້ເຕົາສີດໃສ່ແລ້ວຈີ ເຂົາທາໄດ້ ແຕ່ໂອ້ຍ ນັ້ນກໍງາມແລ້ວເນາະ. ນ້ອງເພິ່ນມັກນັ້ນນະ ພໍ່ເພິ່ນຊື້ແຫຼະ ແລ້ວພໍ່ເພິ່ນຊື້ມາໃຫ້ກໍມັກ ປ່ຽນກໍຍາກແລ້ວ. ຈັກຊິວ່າແລ້ວ ຂອງຊື້ມາແລ້ວເດ້ ຊື້ມາຮຽບຮ້ອຍພີ່ນ້ອງເອີຍ. ມີແຕ່ເວົ້າເລື່ອງບ້ານພຸ້ນແຫຼະນ້ອງ ມັນສັ່ນເດ້. ລືມບອກເລື່ອງບ້ານ ບ້ານປະຕູຕົວນີ້ໃສ່ບໍ່ໄດ້ແມ່ນບໍ່? ເປັນຈັ່ງໃດ? ສັ້ນ ເອົາໄປສັ່ງແນວໃດ? ເຮົາກໍຊື້ຕົວແມັດ 8 ແມັດ 8 ຂະໜາດມັນກໍ 80 ຂະໜາດກວ້າງ. ເບິ່ງກ່ອນ ຈັກໜ້ອຍຈັ່ງຊິແທກ ລອງຊິເອົາໄມ້ແມັດແທກກ່ອນເດີ. ເອົາໄມ້ແມັດແທກໄວ້ ເບິ່ງນະກ່ອນ. ແມັດ 8 ເທົ່າໃດ? 83. ໂອ້ຍ ໂອ້ ຄືໄດ້ເຊີຍເນາະ ທາງນີ້ກໍເຮັດບໍ່ໄດ້. ໂອ້ ພີ່ນ້ອງເອີຍ 70 ຮອດ 80 ຊ້ຳ. ບໍ່ຮອດບໍ່? 76. ເຄິ່ງກັນເປັນ 10 ຫຸ່ນພຸ້ນນະ. ບໍ່ໄດ້ ບໍ່ໄດ້. ເຄິ່ງກັນພີ່ແລ້ວນະ 10 ຫຸ່ນ. ບໍ່ໄດ້. ໂປ່ງໆນີ້ເປັນຫູ. ບໍ່ໄດ້ ແມັດ 8 ມັນ 80 ໄດ້ຢູ່. ແມັດ 80 ໂອເຄ. ລາວໄປສັ່ງຜິດເດ້ ລາວກໍບໍ່ມີຄົນສູງນະ ລາວວ່າ ລາວຄິດກໍຖືກແລ້ວລະເນາະ. ແມ່ນ ເຮັດປະຕູຫ້ອງນ້ຳ ເຮືອນຄົວໄດ້ຢູ່. ພໍດີນ້ອງກໍເດີຍເດ້ປະຕູອັນນີ້ ເຮືອນຄົວ. ຂຶ້ນມາ 85. ຂຶ້ນໄດ້ຢູ່ບໍ່ເດີຍ? ຂຶ້ນທາງພຸ້ນ. ອັນນີ້ມັນກໍສູງພຸ້ນແຫຼະ ວິດລະ ພໍດີແຫຼະ. ບໍ່ໄດ້ເປືອງເນາະ ໄມ້ເຊີລານີ້ບໍ່ເປືອງພີ່ນ້ອງເອີຍ ເພາະມັນນີ້ຈັກເທົ່າໃດນີ້ ບ່າວແດງ ລຸງຢ້ຽມນີ້. ຂອງຢ້ຽມ 60 ເຊັນ. 60. ຄັນຊິເຮັດສູງກໍບໍ່ໄດ້. ແມັດໜຶ່ງເດ້. ຄັນວ່ານະ ຄັນຊິເອົາ ແມັດໜຶ່ງ ແມັດ 10 ຕົວນັ້ນ ກໍໄດ້ ແມັດ 10 ກໍໄດ້. ຄັນວ່າຢາກໃຫ້ມັນວິດ ໂອ້ ແມັດໜຶ່ງນີ້ພໍດີ ເຮົາຊິເອົາແມັດ 10 ແມັດ 20 ກໍໄດ້ນະ ເພາະວ່າມັນ ແມັດ 20 ກໍໄດ້ເນາະ. ມັນໂລ່ງດີ. ໄປຊື້ແມັດໜຶ່ງຫັ້ນແຫຼະ ໂລ່ງດີ. ແມັດໜຶ່ງ ແມັດໜຶ່ງ ເຮັດນ້ອຍໆເອົາ ມັນນ້ອຍ ເຮືອນນ້ອຍ ໃສ່ນ້ອຍເອົາ ພີ່ນ້ອງເອີຍເນາະ. ວົງເຮົາຊື້ຕົວນະ ຫຼາຍປານໃດ? 500,000. 500,000 ບໍ່? ວົງໜຶ່ງ ຖາມເພິ່ນ ໄປຖາມເພິ່ນມື້ໜຶ່ງ ວົງໜຶ່ງ 500,000 ອັນບ້ານຫັ້ນ 300,000 ບ້ານ ບ້ານ 300,000 ອັນໜຶ່ງ. ບໍ່ ບ້ານ ບໍ່ແມ່ນວົງ. ວົງຫັ້ນ 500,000 ບ້ານຫັ້ນ 300,000 ບ້ານ. ໂອ້ ອັນໜຶ່ງໃດ ສອງອັນກໍ 600,000 600,000 ກັບ 5 ເປັນລ້ານເອັດ ແມ່ນບໍ່? ແມ່ນ ຄັນນັ້ນເອົານຳນັ້ນ ນຳນ້ອງຊາຍກໍໄດ້. ຮະ? ນ້ອງຊາຍ ມີວົງ ລ້ານໜຶ່ງ. ວົງ ທັງວົງທັງບ້ານ ຄົບເລີຍ. ວົງທັງບ້ານລ້ານໜຶ່ງ. ແມ່ນ. ວົງຢ້ຽມເນາະ. ແມ່ນ. ບ້ານສອງບ້ານ. ແມ່ນ. ລ້ານໜຶ່ງ ປະມານລ້ານເອັດນະ. ລ້ານເອັດ ແຕ່ວ່າເພິ່ນກໍບໍ່ໄດ້ທັນວ່າຂາດລະ ຖ້າມາເອົາແລ້ວກໍຊິຫຼຸດໃຫ້. ແຕ່ວ່າບ່າວນົງວ່າໄປຖາມຊື່ວ່າເທົ່າໃດ ຈະຊິເອົາຈັກອັນ ເພິ່ນ ເພາະວ່າຊິເອົາປະມານສີ່ ໂອ້ ສີ່ ເພິ່ນວ່າຈະມາແລ້ວຈຶ່ງວ່າກັນໃໝ່ລາວວ່າ ແຕ່ວ່າລາຄາ ເພາະວ່າເຮົາໄປຊື້ຫຼາຍເທື່ອເດ້ ໄປຊື້ນຳລາວຫຼາຍເດ້ ແລ້ວກໍຊິຫຼຸດຢູ່ດອກເນາະ. ແຕ່ວ່າລວມໝົດກໍເທົ່າໃດ ຖືກຢູ່ 5 ລ້ານປາຍເນາະ 6 ລ້ານ 10,000 ພຸ້ນແຫຼະ. ແຕ່ວ່າມັນບໍ່ທັນມີພີ່ນ້ອງເນາະ ເລື່ອງບ້ານ ຈັ່ງວ່າກັນໃໝ່. ມີຫຼາຍບໍ່? ຢູ່ຫັ້ນບໍ່? ຫຼາຍ. ຈັ່ງວ່າກັນ ເພິ່ນມາສົ່ງເນາະ ມາສົ່ງ. ຈັ່ງວ່າກັນພີ່ນ້ອງເນາະ ເລື່ອງບ້ານມັນບໍ່ທັນມີດອກງົບຕອນນັ້ນ ຈັ່ງວ່າກັນເຮັດນີ້ແຫຼະ ມຸງກ່ອນ ເອົາສັງກະສີກ່ອນມື້ອື່ນ ໃສ່ສັງກະສີໃສ່ຫຍັງແລ້ວກະ ມື້ອື່ນໄປກັບບ່າວຕູນ ໄປຕອນເຊົ້າ ແຕ່ມື້ນີ້ບໍ່ແລ້ວດອກ ມື້ອື່ນພຸ້ນເນາະ ແມ່ນບໍ່ແດງ? ບໍ່ແລ້ວດອກ. ມື້ອື່ນພຸ້ນຈຶ່ງວ່າໄດ້ຕີນີ້ແມ່ນບໍ່? ແມ່ນ. ຕີບັດລົມ ຕີກັບມື້ອື່ນນີ້ບໍ່ໄດ້ມຸງດອກ ມີແຕ່ຕີແລ້ວມື້ອື່ນ ຕີແລ້ວໝົດແລ້ວຈະມຸງບາດດຽວບໍ່? ແມ່ນ. ວ່າກັນໃໝ່ເປັນຍັງໄງເນາະ. ນີ້ກໍພໍດີງາມຢູ່. ມີໄຟດອກ. ໄດ້ແລ້ວ ພໍດີງາມເລີຍ. ໄປນີ້ ໂຕນ ພວກອ້າຍຊິກັບກ່ອນເດີ. ໂດຍ. ຖ້າບໍ່ຄ່ຳກໍຊິໄດ້ມາເນາະ ແຕ່ບໍ່ໄດ້ມາດອກ ມີແຕ່ວ່າຊິມື້ອື່ນພຸ້ນແຫຼະຊິໄດ້ມາ. ອື່ນ. ເພາະວ່າເຮົາກໍຊິ ຖ້າວ່າສາລີມີລົດແລ້ວໄປ ກໍບາງທີເຮົາຊິໄດ້ເຂົ້າມາເນາະ ຕອນແລງ ຖ້າບໍ່ມີເຮົາກໍບໍ່ໄດ້ເຂົ້າເດີ. ໂດຍ. ມີແຕ່ມື້ອື່ນຈັ່ງວ່າກັນໃໝ່ພີ່ນ້ອງເນາະ ເລື່ອງບ້ານນ້ອງກໍເລີຍ ຄັນວ່າໄປເບິ່ງນ້ອງສາລີກ່ອນ ຢ້ານບໍ່ມີລົດນະ ເພາະໂທຫາເພິ່ນບໍ່ຕິດນີ້ ບໍ່ຢາກໃຫ້ເພິ່ນເກັບເຄື່ອງຂອງ ເພາະໂທແລ້ວຕອນເຊົ້າ ແຕ່ວ່າຢ້ານເພິ່ນຂໍຫາລົດເພິ່ນວ່າ ຢ້ານບໍ່ໄດ້ ກໍເລີຍບ່າວນົງກັບບ່າວຕູນໄປເບິ່ງກ່ອນເນາະ ຖ້າວ່າມີລົດແລ້ວເຮົາກະຖ່າຍນ້ອງຊາຍແລ້ວເຮົາກະມານີ້ກ່ອນ ເຂົ້າມາເລີຍເນາະ ແຕ່ບໍ່ໄດ້ເຂົ້າດອກ 5 ໂມງເຮົາຍັງໄປພຸ້ນເດ້ ອັບເດດເດ້ FC ບອກໃຫ້ອັບເດດ ນ້ອງສາລີຂຶ້ນລົດຍັງອີກ ເຂົາກໍຢາກ ແຕ່ບ່າວນົງໜ້າຈະໄດ້ໄປ ຈະບໍ່ໄດ້ເຂົ້າບໍ່? ມັນຖືບໍ່ໄດ້ເຂົ້າ ສົມມຸດວ່ານ້ອງສາລີເພິ່ນມີລົດໄປ ແຕ່ມັນຈະອ້າຍໄປອັບເດດເລີຍ ໃຫ້ FC ເພິ່ນໄດ້ເບິ່ງໄດ້ເຫັນ ເບິ່ງໄດ້ເຫັນອີກບັດ ຈັ່ງຊັ້ນແຫຼະເດີ. ໂດຍ. ໄປ ຕອກຍາວເລີຍກໍໄດ້ນະ. ກັບກ່ອນເດີແດງເດີ ຊິໄປນັ້ນກ່ອນ ໄປຫານ້ອງສາລີກ່ອນ ເພິ່ນວ່າເມືອວຽງເມືອຫຍັງ. ເມືອມື້ນີ້ເລີຍ ມື້ນີ້ແຫຼະ 5 ໂມງ. ໄປເບິ່ງງົວລູກສາວ ລູກສາວເຈົ້າ ເມືອຫາແມ່ຢູ່ພຸ້ນ. ເມືອຫາແມ່ ເມືອຢາມ ແລ້ວກໍເມືອເບິ່ງຢູ່ວຽງເລີຍ ໄປເບິ່ງວຽງ ເບິ່ງຫຍັງ ພີ່ນ້ອງເອີຍເນາະ ໄປ. ນ້ອງກະຊິເດີນທາງໄປຫານ້ອງສາລີກ່ອນເນາະ ອັບເດດຄ່າວໆ ເຮືອນນ້ອງກະເດີຍມື້ນີ້ກະຖືວ່າຄືບໜ້າໄປຫຼາຍເນາະ ເຮັດຫຼາຍຢ່າງຢູ່ມື້ນີ້ ມື້ອື່ນກະໜ້າຈະແລ້ວ ເພິ່ນວ່າດ້ານເທິງ ແລ້ວກະມື້ຮືນີ້ຊິໄດ້ມຸງ ໄວ້ແລງເນາະ ມື້ຮືໄດ້ມຸງ ມື້ຮື ມຸງໃນມື້ດຽວກະແລ້ວ ຢ້ານ ແມ່ນບໍ່? ມື້ດຽວ ວ່າບໍ່? ບໍ່ແລ້ວດອກເນາະ ຄ່ອຍເຮັດເດີ ຢ່າເຮັດໄວເດີ ຢ້ານເຈົ້ານັ້ນຫຍັງຫັ້ນແຫຼະ ຄ່ອຍຢ້ານມື່ນຫຍັງ ຝົນຕົກຝົນລິນນີ້ ໂອ້ ອັນຕະລາຍພີ່ນ້ອງເອີຍເນາະ. ໄປ ບໍ່ໄດ້ຢ່າຫ່າງ ໄປກ່ອນເດີ ເດີ. ຈ້າ ຈ້າ ຈ້າ. ກັບກ່ອນບາດນີ້ ໄປ ໃສ່ບໍ່ລູກທາງນີ້ ບໍ່ມື່ນບໍ່ເອີຍ? ຮະ? ຄັນມັນມື່ນແລ່ນລົງເລີຍ ມັນໄວກວ່າ. ເອີຍ ພີ່ນ້ອງເອີຍ ສະຫຼຸບເລີຍ ຢ້ານ ພີ່ນ້ອງເອີຍເນາະ. ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ເອີຍເນາະ ກະ ຂໍຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ເຊັ່ນວ່າ ແລະກໍບໍ່ຂ້າມໂຄສະນາບ່າວນົງ ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນນະ ພ້ອມຄອບຄົວ ສາທຸ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ ພີ່ນ້ອງເອີຍ.